ານແຫ່ພະໄຕປິດົກ 11 ທອດ ຢູ່ທີ່ວັດລາວພຸດທະຄະຍາ ທີ່ປະເທດອິນເດຍ. ນີ້ແຫຼະ. ຈົບງາມຫຼາຍ ອະນຸໂມທະນານຳເຈົ້າລາວ. ງານປະປາສາມັກຄີ ທອດຖວາຍທີ່ປະເທດອິນເດຍ ໂດຍເປັນເຈົ້າສັດທາຂອງແມ່ອອກສາກຸລະ ພ້ອມດ້ວຍຍາດຕິທຳ. ຄົນຫຼາຍປະມານຢູ່ 180 ຫຼື 200. ອະນຸໂມທະນາບຸນນຳເຈົ້າພາບເຈົ້າສັດທາ. ມາແຫ່ມາ. ເອີ ຄືງາມແທ້ເນາະມື້ນີ້ເນາະ. ເອົາ ຄັນວ່າໄດ້ແມັດໂປ້ໜຶ່ງ. ນີ້ ເອົາ ວິດີໂອ. ເອົ້າ. ແມ່ຕູ້ລົມເດີນີ້ເດີ ສາທຸ. ແມ່ອອກເປົ່າຄົນງາມ.